າຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງທິດສາວນ້ອຍລອງສານເດີ. ມື້ນີ້ກໍຄືທຸກຄົນ ທິດຫັ້ນນະຊິອອກໄປຕະຫຼາດທຸກຄົນ ເພາະວ່າແມ່ບໍ່ຢູ່ເຮືອນ ພໍ່ບໍ່ຢູ່ເຮືອນ ໃຜກໍບໍ່ຢູ່ເຮືອນ ມີແຕ່ຄິດກັບແມ່ຕູ້ຢູ່ເຮືອນສອງຄົນລະ. ຄິດຊິອອກໄປຕະຫຼາດໄປຊື້ແນວມາແຕ່ງກິນໃຫ້ແມ່ຕູ້ກິນນີ້ແຫຼະ. ແລ້ວແມ່ມີງົບໃຫ້ປະມານນີ້ທຸກຄົນ ຊິລອດບໍ່? ງົບທີ່ແມ່ເອົາໃຫ້ 230,000 ກີບ. ລະບັດນີ້ກິກຫັ້ນຊິພາທຸກຄົນໄປຕະຫຼາດ ໄປເລາະຊື້ແນວກິນຢູ່ຕະຫຼາດໃໝ່ ຕະຫຼາດທີ່ເຂົາເຈົ້າຍ້າຍໄປຕັ້ງໃໝ່ຢູ່ທີ່ແຄມນ້ຳຊານທຸກຄົນ. ແລ້ວກໍຄື ຊິໄປຄົນດຽວທຸກຄົນ. ດຽວກໍຊິໄປໃຫ້ທຸກຄົນມາເບິ່ງກັນທີຫຼັງ. ອັນນີ້ໃບລະແສນ ອອກໃໝ່. ບໍ່ມີໃບ 50 ອັນນີ້ມັນໃບ 10,000 ອອກໃໝ່ຄືກັນ. ແມ່ນແລ້ວ ນີ້ ແລ້ວກະມີໃບ 5,000 ຖັດຈາກໃບ 10,000 ໃສ່ຢູ່ໃສວະ ແລ້ວກະມີໃບ 2,000 ແລ້ວກະໃບ 1,000 ໃບ 10,000 ນີ້ທຸກຄົນເບິ່ງ ສັງເກດເບິ່ງຂ້າງລ່າງນີ້ ກໍຄືເງິນທີ່ໃບ 10,000 ເກົ່ານີ້ ໃບ 10,000 ໃໝ່ໂຕນີ້ ເພິ່ນຖ່າຍຢູ່ອັນຂົວປາກເຊ ຢູ່ທີ່ກີກໄປປາກເຊ ທີ່ກີກຖ່າຍຄລິບມື້ນັ້ນຫັ້ນນະທຸກຄົນ. ແລ້ວກໍຄືບັດນີ້ຫັ້ນ ກີກກະກຳລັງທີ່ຈະພາທຸກຄົນໄປອັນນັ້ນເນາະ ໄປຕະຫຼາດທຸກຄົນ ໄປຕະຫຼາດເພື່ອທີ່ຈະໄປຊື້ແນວກິນມາແຕ່ງກິນໃຫ້ແມ່ຕູ້ສີກິນ. ບໍ່ຮູ້ວ່າຊິໄດ້ຫຍັງມາກິນແດ່. ແມ່ໄປອີກສອງມື້ແມ່ຈຶ່ງຊິໄດ້ມາ. ມື້ນີ້ແມ່ຫາກະເດີນທາງໄປ ບໍ່ຮູ້ວ່າຮອດໃສລະ ໜ້າຈະຍັງບໍ່ຮອດເທື່ອດອກ ໜ້າຈະຍັງບໍ່ຮອດອັນຫຼັກ 20 ເທື່ອ ກະຊິປະມານໃກ້ໆລະທຸກຄົນ ໃກ້ຊິຮອດຫຼັກ 20 ແລ້ວ ໜ້າຈະເຂົ້າທາງອ້ອມຫຼັກ 20 ລະ. ອັນນີ້ນ້ອງຢູ່ບ້ານກັບແມ່ຕູ້ສີເດີ ຊິໄປຕະຫຼາດ ໄປຕະຫຼາດຄົນດຽວນະຄະ ແລ້ວກະໄປຕະຫຼາດອັນນັ້ນຄັ້ງແລກຂອງທຸກຄົນ ບໍ່ຮູ້ວ່າດອນຂາຍຊີ້ນ ຂາຍຜັກ ຂາຍໝີ່ ເຂົາເຈົ້າຂາຍບ່ອນໃດ ແຕ່ແບບດຽວເຫັນຜ່ານໆທຸກຄົນ ດຽວກິກພາທຸກຄົນໄປກັນທຸກຄົນ. ລຶບ ແປງຮ່າງ ໄປກ່ອນ. ນີ້ ກິກມາຮອດຕະຫຼາດລະທຸກຄົນ ກິກມາຮອດຕະຫຼາດແລ້ວ ແຕ່ວ່າດອນຂາຍຊີ້ນມັນຈະຂາຍຢູ່ບໍ່ເດວະ ບໍ່ຮູ້ດອນຂາຍຊີ້ນເອົາໄວ້ຊີ້ນກິນບໍ່ລະ. ໄປ ມັນມີທີ່ຂາຍຊີ້ນເນາະ ມັນມີຊີ້ນເນາະ. ມາຊື້ເຂົ້າປຽກກ່ອນ. ໄປກັນເດີ ຊື້ເຂົ້າປຽກ ເອົາເຂົ້າປຽກມາເດີ ເອົາໂລໜຶ່ງເດີ ເອົາເສັ້ນນ້ອຍ. ໄປໜີບຢູ່ຮ້ານຫວາ? ຊອກຊື້ແນວໄປກິນ ອີ່ແມ່ບໍ່ຢູ່ເຮືອນແຫຼະ. ມັນກໍສວຍ ຫຶ ຕົ້ມເຂົ້າປຽກກິນແລງ. ອີ່ແມ່ບໍ່ຢູ່ເລີຍ ໄປຫຼັກ 20. ອັນນີ້ຖົງເທົ່າໃດ ອັນນີ້ 20 ອັນນີ້ກໍ 20 ຄືດຽວ. ອັນນີ້ ກັບປາໝຶກອັນນີ້ຂາຍແນວໃດ? ເອົາບໍ່ ຢ່າເຖາະ ບໍ່ມັກ ເອົາລູກຊີ້ນ ເອົາແຕ່ລູກຊີ້ນຊະ. ບ່ອນຂາຍຊີ້ນເຂົາເຈົ້າຂາຍຢູ່ຫັ້ນນະ ເບິດແລ້ວ. ມາຂາຍຢູ່ນີ້ກວ້າງເນາະ. ຊື້ເລີຍດີກວ່າ ເຊົ້ານີ້ກິນອີກ. ນີ້ເຂົາເຈົ້າຂາຍຊີ້ນລະບໍ່? ໂອ້ ຫາປີ້ງງົວ ເອົາໄປຕົ້ມເນາະ ຫາງົວ ປີ້ງງົວ. ໂລເທົ່າໃດ? ເອົາໃຫ້ເຄິ່ງໂລແດ່. ເອົາຕົວນັ້ນກໍໄດ້. ໃຊ່ 7 ຂີດ 7 ຂີດຫວາ? ເອົາເລີຍ 7 ຂີດ. ເຮົາຕ້ອງໄປເອົາ ເຮົາຕ້ອງໄປຊອກຜັກມັນ ຢູ່ຢາກກິນເສື້ອຜັກ. ແຕ່ວ່າຢູ່ເຮືອນມີແຈ່ວກະທຽມບໍ່? ນີ້ເດ ດຽວໄປຊອກອີກກ່ອນ. ໂອ້ຍ ບາງທີຢາກໄດ້ຜັກ ຜັກອະໄລກໍໄດ້ ຜັກຫຍັງດີວ່າໄປກິນຕັບນີ້ ສະຫຼັດບໍ່ວະ ຜັກຫຍັງ ໃສ່ຜັກບົ້ງທຸກຄົນ. ຫຼືວ່າເຂົາບໍ່ຂາຍຜັກບົ້ງຫວາ? ມາເບິ່ງ ມາເລາະຊອກເບິ່ງ ບາງທີເຫັນຜັກບົ້ງ ມັກໆ ນີ້ ໂລປາຍ 2 ໂລບໍ? ນີ້ ເອົາຫຸ້ງ ອ້າວ ຫຼືວ່າເຂົາບໍ່ມາຂາຍຫວາ? ຫຼືວ່າບໍ່ເຫັນຜັກບົ້ງ? ບໍ່ແມ່ນຫຍັງ ຜັກບົ້ງຫວາທຸກຄົນ? ເປັນແນວໃດ? ບໍ່ມີອີ່ຫຍັງກິນເວີຍ. ຕະຫຼາດເຂົາຍັງບໍ່ມາຫຼາຍຄົນ ເຂົາກຳລັງເລີ່ມມາຊອກຜັກບົ້ງຕອນນີ້ ໄປກິນໃຫ້ມັນບຳລຸງສາຍຕາ. ຕະຫຼາດນີ້ຂາຍຫົວເທົ່າໃດ? ຂີດເທົ່າໃດ? ມາກິນຄົນດຽວໜ້າຈະເອົາສັກປະມານອັນໜຶ່ງກໍພໍລະຕິບໍ? ໂຕເດີວະ ຜັກງາມເດ້ທຸກຄົນ. ກິນຄົນດຽວຢ້ານບໍ່ເບິດຊ້ຳນີ້. ດຽວ 10 ພັນແມ່ນບໍ່? ເອີຍ ຕົກ ແຂນຊິຫັກແຫຼະ. ຕ້ອງໄປເອົາ ເອົາເດີວະ ໝົດຕິບໍ? ເອົາແຈ່ວຫົວກະທຽມເດີ ຖົງເທົ່າໃດ? ເອົາຕົວນັ້ນ ໂອ້ ໜັກຫົວ ຊື້ແລ້ວລະ ໄດ້ເຄື່ອງເຕັມມືແລ້ວທຸກຄົນ ຕອນນີ້ນະ. ນີ້ ຕະຫຼາດບໍ່ມີຄົນມາຫຼາຍຕອນນີ້ ເພາະວ່າຍັງບໍ່ແມ່ນໂມງເຂົາເຈົ້າ. ໂອ້ ໜັກເລີຍ ໜັກວ່າ ໂອ້ຍ ເບິດໃນມື້ນີ້ຢູ່ປະມານ 20 ພັນ 40 45 45 ເປັນ ເຂົາເອີ້ນວ່າ ອັນນີ້ຊື່ວ່າ 55 ເລີຍ ອັນນີ້ເປັນ ແມ່ນລະ 55 ພັນ 55 ເສື້ອ 70 ເປັນແສນກັບຊາວປາຍພັນນີ້ແຫຼະ ແສນຊາວປາຍພັນນີ້ແຫຼະທຸກຄົນ. ນີ້ ແລ້ວກະຊິເມືອມາແຕ່ງກິນໃຫ້ແມ່ຕູ້ກິນ ແລ້ວກະຊິໄດ້ເຮັດວຽກແທນອີ່ແມ່ແດ່ ເພາະວ່າອີ່ແມ່ບໍ່ຢູ່ເຮືອນ. ຕະຫຼາດຕອນນີ້ບໍ່ຄ່ອຍມີຄົນຫຼາຍ ໄມ່ມີຄົນເລີຍ ແລ້ວເຂົາເຈົ້າຫາກເອົາເຄື່ອງມາລົງທຸກຄົນ ເພາະວ່າຫາກະເປັນເວລາປະມານ 3 ໂມງນີ້ແຫຼະ ແລ້ວກະບໍ່ຄ່ອຍມີຜັກຫຼາຍ ແຕ່ກະພໍມີຢູ່. ບໍ່ມີຜັກບົ້ງໃຫ້ກຸກກີ້ກິນບຳລຸງສາຍຕາຫັ້ນນະ ມີແຕ່ຜັກສະຫຼັດ ສະຫຼັດຫຼາຍແຮງ ງາມອີກ ຖືກອີກ. ໄປ ດຽວເຮົາໄປກັນຕໍ່ ເມືອເຮືອນບັດນີ້ ເມືອເຮັດວຽກເຮືອນ. ທຸກຄົນ ກວ່າຊິຮອດເຮືອນ ຕອນໄປຫັ້ນນະທຸກຄົນ ບໍ່ມີລົດເລີຍ. ຕອນໄປຫັ້ນ ປາດ ຂັບລົດສະດວກສະບາຍ ບັດກັບມາ ຈັກລົດມາແຕ່ກະເດີກະບໍ່ຮູ້ທຸກຄົນ ຫຼາຍແທ້ຫຼາຍວ່າ ມີລົດໃຫຍ່ລົດຈັກຈົນເຕັມໝົດເລີຍ. ຄືເຂົາເຈົ້າກຳລັງຊິໄປຕະຫຼາດເນາະທຸກຄົນ ເພາະວ່າຕອນກິກມາຫັ້ນກະເປັນເວລາປະມານ 3 ໂມງເຄິ່ງທຸກຄົນ ແລ້ວກະເປັນເວລາທີ່ເຂົາເຈົ້າເລີກງານຫັ້ນນະທຸກຄົນ ລະເຂົາເຈົ້າກະມາ ຝາດ້ານນີ້ກະມາ ແລະດ້ານນີ້ນະ ດ້ານນັ້ນກະໄປຕະຫຼາດ ແລະດ້ານນັ້ນນະ ເພາະວ່າເຂົາເຈົ້າເລີ່ມທີ່ຊິໄປຕະຫຼາດ ເພາະວ່າມື້ນີ້ທີ່ແທ້ຫັ້ນກິກຊິໄປເອົາແດງກວ່ານີ້ກະບໍ່ ສັກປະມານ 4 ໂມງ 4 ໂມງເຄິ່ງຈັ່ງຊີ້ນະ ຊິມີຄົນແບບຫຼາຍໆໃດ໋ ແຕ່ວ່າກິກເຫັນຟ້າຄືຝົນຄືຊິຕົກຫັ້ນນະ ລະກະເລີຍວ່າ ໄປຕອນນີ້ເລີຍຊະ ໄປຕອນ 3 ໂມງທຸກຄົນ. ພໍດີເຂົາເຈົ້າກຳລັງຊິເອົາເຄື່ອງມາລົງຫັ້ນນະທຸກຄົນ ແຕ່ວ່າເຮົາກະໄປໄວໂພດ ບໍ່ມີຮອດຄົນທຸກຄົນ ຄົນສອງສາມຄົນໜຶ່ງ. ຖ້າເຮົາໄປຊ່ວງປະມານ 4 ໂມງ 4 ໂມງເຄິ່ງຈັ່ງຊີ້ນະທຸກຄົນ ຊິມີແບບຄົນຫຼາຍແຮງຈົນບໍ່ມີບ່ອນຈອດລົດພຸ້ນແຫຼະ. ລະຕອນກິກມາເຂົາກຳລັງໄປທຸກຄົນ ເພາະວ່າເປັນເວລາ 3 ໂມງເຄິ່ງນີ້ແຫຼະ ຕອນກິກມານະ ເພາະວ່າເຂົາເຈົ້າເລີ່ມທີ່ຊິກຳລັງຊິໄປ ລະກະໄປຮັບລູກຮັບເຕົ້າເຂົາເຈົ້າ ລະຕອນເດີແດ່ທຸກຄົນ ບັກຫຼາຍໆທຸກຄົນ ລົດຫັ້ນຄືແບບຕິດໆໆເລີຍທຸກຄົນ. ລູກກິກໄດ້ຂັບປະມານ 30-40 ນີ້ແຫຼະ ເລັ່ງໄວບໍ່ໄດ້ ດຽວຊິຕຸຍ. ດຽວມາທຸກຄົນ ດຽວມື້ນີ້ກິກຊິພາທຸກຄົນມາເຮັດວຽກແທນແມ່ຈຳປີພ້ອມເນາະທຸກຄົນເນາະ. ກະບໍ່ມີຫຍັງຫຼາຍດອກທຸກຄົນ ກະຄືຊິແມ່ນຕໍ່ນ້ຳໄປຫົດສວນ ລະກະຈະເປັດກະໄກ່ໃຫ້ລາວ ລະກະແລ້ວເນາະທຸກຄົນເນາະ ລະກະແຕ່ງກິນໃຫ້ແມ່ຕູ້ກິນ. ໄປ ລໍຕິດຕາມຊົມເບິ່ງ. ສຽງກິກເລີ່ມແຫບໆ. ນີ້ທຸກຄົນ ກະຄືກິກເຂົ້າໄປເກືອໄກ່ຫຍັງໃຫ້ແມ່ ລະກະຊິເປັນເວລາ 4 ໂມງປາຍ ຊິ 5 ໂມງແລ້ວທຸກຄົນ ລະກະຄືກິກຊິມາເລີ່ມແຕ່ງກິນເລີຍ ເພາະວ່າແມ່ຕູ້ບໍ່ໄດ້ກິນເຂົ້າເຊົ້າເຂົ້າສວຍ ດຽວເພິ່ນວ່າບໍ່ຫິວເຂົ້າວ່າຊັ້ນ. ນີ້ກະຄືຊີ້ນໝູທີ່ກິກໄປຊື້ມາທຸກຄົນ ຕົ້ມເຂົ້າປຽກ ໜ້າຈະເອົາເປັນກະດູກນີ້ຊະ ລະຈົ່ງສ່ວນນັ້ນໄວ້ແຕ່ງກິນໃຫ້ແມ່ຕູ້ກິນໃນມື້ອື່ນຕໍ່ອີກ. ປະມານນີ້ ພໍລະແຫຼະ ກິນສອງຄົນ ສອງຄົນກັບແມ່ຕູ້ສີ. ນີ້ເອົາໄວ້ແຕ່ງກິນອີກ ເອົາລະ ເອົາໄວ້ແຕ່ງກິນມື້ອື່ນອັນນີ້ນະ. ບໍ່ຮູ້ວ່າມື້ອື່ນນີ້ຊິໄດ້ອັນໃດກິນແດ່ ຍັງເຊົ້າສວຍແລງອີກ. ໂອ້ ຕາຍທຸກຄົນເອີຍ. ນີ້ຊິປາດເນື້ອມາຕົ້ມ ອັນ ເຮັດອັນໃດເກາະ ຕົ້ມໄວ້ເພື່ອທີ່ຊິເອົາໃສ່ກັບອັນຕົ້ມເຂົ້າປຽກ. ອຸ້ ກິກເວົ້າບໍ່ເປັນຂໍ້ເປັນຄວາມມັນເດີຊ່ວງນີ້ ຈັກມັນເປັນອີ່ຫຍັງ. ແລ້ວກະຊິເອົາໄວ້ຕົ້ມເຂົ້າປຽກອັນນີ້ທຸກຄົນ. ຕອນນີ້ຄ້າງໝໍ້ທີ່ຊິລວກຊີ້ນລະ ເພາະວ່າອັນຕົ້ມຊີ້ນໄວ້ ເພາະວ່າອັນນ້ຳຊຸບຂອງເຂົ້າປຽກນີ້ນະມີລະທຸກຄົນ. ແມ່ຕົ້ມນ້ຳຕົ້ມໄກ່ໄວ້ສອງໂຕທຸກຄົນ ສອງໂຕລະແມ່ເອົາໄປກິນເບິດລະ ຍັງແຕ່ນ້ຳຕົ້ມໄກ່ທຸກຄົນ. ລະກະຊິມາຕົ້ມໄວ້ເນາະທຸກຄົນເນາະ ລະກະໄປເກັບຜັກເກັບໝີ່ ຊົ່ວຊິມາກະ ອັນນີ້ກະນັບປະມານວ່າສຸກລະ ລະກະເລີ່ມກິນເລີຍ. ນີ້ທຸກຄົນ ອັນນີ້ກະຈະເປັນຜັກຫອມລາບທຸກຄົນ ຫອມລາບທີ່ກິກຊິເອົາໄປກິນກັບເຂົ້າປຽກເນາະ ເພາະວ່າກິກມັກກິນກັບຫອມລາບ. ໜ້າຈະບໍ່ໄດ້ເດັດຫຼາຍໃນງວດນີ້ ເພາະວ່າແມ່ບໍ່ຢູ່ ພໍ່ບໍ່ຢູ່ ແມ່ຕູ້ສີກະບໍ່ກິນນຳ ກິນຄົນດຽວ. ບໍ່ເດັດໄປຫຼາຍປານໃດ. ມື້ອື່ນເຊົ້າໜ້າຈະແມ່ນເມນູຕົ້ມເຂົ້າປຽກອີກ ຖ້າເດົາບໍ່ຜິດ. ເປັນຄົນໜຶ່ງທີ່ມັກກິນຕົ້ມເຂົ້າປຽກແຮງ. ຕອນນີ້ກະເລີ່ມຫິວເຂົ້າລະ ເພາະວ່າຕອນສວຍບໍ່ໄດ້ກິນເຂົ້າ. ແມ່ຕູ້ສີຈັກເປັນຫຍັງ ເຂົ້າເຊົ້າກະບໍ່ກິນ ເຂົ້າສວຍກະບໍ່ກິນ. ກິກຖາມເອົາໃຫ້ກິນຕະຫຼອດ ກໍບອກວ່າບໍ່ຢາກທຸກຄົນ. ເປັນນຳແມ່ກຸກກິກບໍ່ຢູ່ ແລ້ວແບບຕຸສີກິນເຂົ້າບໍ່ແຊບຊີ້ວະ. ຄິດວ່າລູກໄປຊີ້ເດີ ລູກໄປຊີ້ເດີ ຊີ້ແຫຼະເນາະ ໄປຫຼາຍຄົນແທ້ຊີ້ວະ. ອັນ ບໍ່ຮູ້ຊ້ຳໄດ໋ວ່າເພິ່ນໄປໃສຫັ້ນ ເພິ່ນກໍຊວນໄປໄດ້ຫັ້ນ ແຕ່ເພິ່ນບໍ່ໄປ. ສົມຮັບນະຄະ ທຸກຄົນ. ຫ້ອງຜັກອັນດຽວກັນ ຢູ່ປະເທດໄທເພິ່ນຮ້ອງຜັກຫຍັງນະ? ສະລະແໜ່ຫວາ? ຜັກສະລະແໜ່ ຄົນລາວເອີ້ນວ່າຜັກຫອມລາບ ຫຼືວ່າບາງທ້ອງຖິ່ນເພິ່ນຊິຮ້ອງຕ່າງກັນ. ບາງຄົນເພິ່ນກໍຊິວ່າຜັກກາດດຳບໍ ຈັ່ງຊີ້. ຜັກກາດດຳ ຜັກກາດດຳ ບ້ານເຮົາຮ້ອງຜັກໃສ່ລາບ ຮ້ອງຜັກຫອມລາບບ້ານເຮົາ. ຊິໄດ້ດຶງສາຍໄດມາຫົດນ້ຳໃຫ້ແມ່ແຫຼະ ດຽວແມ່ມາຜັກຕາຍປະ. ມັກບໍ່ຜັກອັນນີ້ ແບບມັນຫອມໆຫັ້ນນະທຸກຄົນ ມັນຊິມີກິ່ນຫອມຂອງມັນ. ຮ້ອນກໍຮ້ອນເລີຍ ຫິວເຂົ້າແລ້ວ ເຮົາຕ້ອງເລີ່ມເລັ່ງມືແລ້ວແຫຼະທຸກຄົນ. ພໍບໍ່? ໜ້າຈະພໍແລ້ວມັ້ງນີ້ ຫຼາຍລະ. ໄປ ພໍລະ ດຽວກິນບໍ່ເບິດ ເສຍດາຍ. ນີ້ ໄດ້ປະມານນີ້. ອັນນີ້ແມ່ນຫອມປ້ອມ ມີແຕ່ຊື່ຊື່ໆ ບໍ່ເຫັນຮອດຫອມຊ້ຳ. ນີ້ ຫອມປ້ອມນີ້ເປັນໜານເກົ່າທຸກຄົນ ໜານເກົ່າທີ່ເຄີຍມີຜັກ ແຕ່ກະພາກັນເກັບກິນຢູ່ນີ້ແຫຼະ ສອງເຮືອນ ມີນາແດ່ ແລ້ວກະເຮືອນນ້ອງກຸກກິກແດ່ ເກັບກິນນຳກັນຢູ່ນີ້ແຫຼະ ຫອມລາບ ຫອມປ້ອມ ອັນໃດກະຢ່ານະ ກິນນຳກັນຢູ່ນີ້ແຫຼະ. ເບິດລະ ບໍ່ຄ່ອຍມີປານໃດລະ ມັນເຖົ້າແຮງລະ ໄດ້ສ່ຳນີ້ ພໍໃຊ້ຢູ່. ແລ້ວກະມາເດັດຫອມບົ່ວຕໍ່ທຸກຄົນ ຫອມບົ່ວທີ່ແມ່ປູກໄວ້ອີກແລ້ວບາດນີ້. ຫອມ. ແມ່ບອກໃຫ້ລ້ອນເຮືອນລ້ອນຊານ ກິກກະເລີຍນອນຢູ່ເຮືອນ ບໍ່ໄປໃສ ເພາະວ່ານອນເຝົ້າເຮືອນ. ໄດ້ອອກໄປຫຼິ້ນໄປກະໄດ້ເລີຍທຸກຄົນເອີຍ. ໄປ ພໍລະ ເອົາແນວລະໜ້ອຍ. ໄປ ດຽວເຮົາໄປເລີ່ມການແຕ່ງກິນໃຫ້ແມ່ຕູ້ກິນເຂົ້າກັນທຸກຄົນ. ປ້າ ທຸກຄົນ ນີ້ກິກເຮັດໃຫ້ແມ່ຕູ້ແລ້ວເປັນທີ່ຮຽບຮ້ອຍທຸກຄົນ. ມີຕ້ອນຊີ້ນ ແລ້ວກະມີລູກຊີ້ນ ແລ້ວກະເຂົ້າປຽກເນາະທຸກຄົນ. ນີ້ໃຫ້ແມ່ຕູ້ມາກິນ. ນັ່ງນີ້ ນັ່ງນີ້ ມາແປງຕັ່ງໃຫ້ແມ່ຕູ້ກ່ອນ. ຕູ້ບໍ່ບ່ອນນັ່ງກໍບໍ່ແປງ. ເອົ້າ ນັ່ງ. ອ້າຍ ມື້ນີ້ຫຼານຕົ້ມເຂົ້າປຽກໃຫ້ກິນ ມື້ອື່ນຫຼານຕົ້ມໝີ່ໃຫ້ກິນເນາະ. ຄົນເນາະ ຄົນດີໆ ເບິ່ງກັນເທີວ່າ ເບິ່ງ ຄົນໃຫ້ມັນເຂົ້າດຽວ ໂອ້ ເປັນກ້ອນລະ ບໍ່ຫຼາຍແທ້ຫວາ ຫຼາຍຂະໜາດເນາະ. ຕັດຜ່າກາງ ຫຶ ຕັດຜ່າກາງ ເອົາກິນ ເບິ່ງແມ່ຕູ້ຊີກິນເຂົ້າທີ່ຫຼານແຕ່ງເຮີ. ມື້ນີ້ກິນເຂົ້າປຽກສອງຄົນ ເພາະວ່າແມ່ພໍ່ບໍ່ຢູ່. ແມ່ຕູ້ຖາມວ່າເພິ່ນໄປກະເດີ ເພິ່ນວ່າ ລືມວ່າອີ່ແມ່ອີ່ພໍ່ໄປຊີ້ເດີ. ຕູ້ຊີລືມ ຫາກະໄປມື້ເຊົ້ານີ້ລືມແລ້ວວ່າເພິ່ນໄປ. ຊິມເບິ່ງດູ ແຊບຢູ່ຫວາ? ບໍ່ແຊບຊິໄປປຸງເຮີນີ້ ປຸງອີກ. ເປັນອັນເດີ ບໍ່ພໍອັນເດີ. ໄດ້ແລ້ວຫວາ? ຄັກລະ ກິນບາດນີ້ນະ ຮ້ອນເດ້ ຫາກະປຸງ ເປົ່າມັນເດ້. ເອົາ ຫຍັບໄປໃກ້ໆ ມັນຈຶ່ງບໍ່ເຫ່ຍ. ເອົາ ອອກຕະຫຼາດເພື່ອຊື້ແນວກິນມາແຕ່ງກິນເຮີແມ່ຕູ້ຊີທຸກຄົນ ເພາະວ່າ ອັນ ບໍ່ມີຄົນຢູ່ເຮືອນທຸກຄົນ ໄດ້ເອົາແມ່ຕູ້ຢູ່ນຳກັນສອງຄົນບາດນີ້ນະ. ເພິ່ນໄປກິນດອງ ເພິ່ນໄປກິນຕ້ອນງົວຕ້ອນຄວາຍເນາະ ເຮົາກິນຊີ້ນໝູເນາະ ເຮົາເນາະ. ໄປ ດຽວກຸກກິກກະຫິວເຂົ້າແຮງແລ້ວທຸກຄົນ ດຽວກຸກກິກກະຂໍໂຕໄປກິນເຂົ້າເດີ. ກິກໄປແຕ່ງກິນຂອງນ້ອງກຸກກິກກ່ອນທຸກຄົນ. ມາລຸ້ນກັນວ່າສອງແມ່ຕູ້ ສອງຫຼານແມ່ຕູ້ນີ້ຊິຢູ່ແນວໃດ. ຖ້າບໍ່ມີແມ່ກຸກກິກ ແມ່ກຸກກິກໄປສອງມື້ເນາະທຸກຄົນເນາະ. ມາຖ້າເບິ່ງວ່າຊິເຮັດແນວໃດຕໍ່ ຊິກິນແນວໃດຕໍ່ທຸກຄົນ ວ່າກຸກກິກກັບແມ່ຕູ້ຊິລອດກັນບໍ່ນີ້ເຮີ. ຢູ່ກັບຫຼານຂີ້ຄ້ານສອງຄົນ. ໄປ ດຽວກິກພາທຸກຄົນໄປກິນເຂົ້າກິນນ້ຳກ່ອນເດີທຸກຄົນ. ດຽວຄລິບນີ້ກິກຂໍຕົວລາໄປກ່ອນທຸກຄົນ. ຝາກລໍຕິດຕາມຊົມເບິ່ງເລີຍວ່າກິກກັບແມ່ຕູ້ຢູ່ກັນແນວໃດເນາະທຸກຄົນເນາະ. ດຽວຄລິບນີ້ກິກໄປກ່ອນເດີທຸກຄົນ. ບາຍບາຍ ເຈີກັນຄລິບໜ້າທຸກຄົນ. ບາຍບາຍເດີ. ແຊບຢູ່ຫວາ? ບາຍບາຍເດີ. ບາຍບາຍ.